ທີ 12 ມັງກອນ 2026 ກົມສື່ສານ ກະຊວງປ້ອງກັນຄວາມສະຫງົບ ຈັດພິທີສະເຫຼີມສະຫຼອງວັນສ້າງຕັ້ງກຳລັງສື່ສານປ້ອງກັນຄວາມສະຫງົບຄົບຮອບ 59 ປີ ແລະ ປະກາດເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ ໂດຍການເປັນປະທານຂອງ ພົນຈັດຕະວາ ແສງປະເສີດ ສຸທຳມະວົງ ຫົວໜ້າກົມສື່ສານປ້ອງກັນຄວາມສະຫງົບ, ມີຄະນະກົມ, ຫ້ອງ, ພະແນກ ພ້ອມດ້ວຍນາຍ ແລະ ພົນຕຳຫຼວດພາຍໃນກົມເຂົ້າຮ່ວມ. ພົນຈັດຕະວາ ແສງປະເສີດ ສຸທຳມະວົງ ໃຫ້ຮູ້ວ່າ ນັບແຕ່ມື້ກຳລັງປ້ອງກັນຄວາມສະຫງົບປະຊາຊົນລາວກຳເນີດເກີດຂຶ້ນ, ກຳລັງສື່ສານກໍແມ່ນພາກສ່ວນໜຶ່ງໄດ້ປະກອບສ່ວນເຂົ້າໃນຜົນງານລວມຂອງກະຊວງປ້ອງກັນຄວາມສະຫງົບໃນໄລຍະ ໂດຍແມ່ນການປະຕິວັດຊາດ, ປະຊາທິປະໄຕ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກຳລັງປ້ອງກັນຄວາມສະຫງົບເວລາໃດກໍໄດ້ຄຽງບ່າຄຽງໄຫຼ່ກັບພາກສ່ວນອື່ນໆ, ທັງເຮັດວຽກງານສູ້ຮົບ, ທັງເຮັດວຽກງານວິຊາສະເພາະ. ຜ່ານຂະບວນການດັ່ງກ່າວ, ພະນັກງານນັກຮົບສື່ສານໄດ້ມີຄວາມເຕີບໃຫຍ່ເຂັ້ມແຂງທາງດ້ານຈຳນວນພົນ ແລະ ຄຸນນະພາບ. ນັບແຕ່ສູນກາງຮອດທ້ອງຖິ່ນ, ມີຫຼາຍສະຫາຍໄດ້ກາຍເປັນພະນັກງານຫຼັກແຫຼ່ງຂອງກຳລັງປ້ອງກັນຄວາມສະຫງົບຕະຫຼອດ 59 ປີ. ກຳລັງສື່ສານປ້ອງກັນຄວາມສະຫງົບໄດ້ປະກອບສ່ວນເຄື່ອນໄຫວ, ຕິດຕໍ່ສື່ສານ, ຮັບໃຊ້ການນຳ, ສົ່ງເອກະສານທີ່ສຳຄັນ, ຮັກສາໄດ້ຄວາມລັບ, ເປັນເຈົ້າການປະກອບສ່ວນເຂົ້າຮ່ວມຂະບວນການລວມຂອງຊາດ, ເຂົ້າຮ່ວມສຳຫຼວດ ແລະ ປັກຊາຍແດນທາງບົກແຫ່ງຊາດ, ເຂົ້າຮ່ວມວຽກງານວິຊາສະເພາະຮັບໃຊ້ການນຳເຂດພິເສດໄຊສົມບູນ, ເຂົ້າຮ່ວມປ້ອງກັນແຂກຜູ້ນຳຂັ້ນສູງຂອງຕ່າງປະເທດທີ່ມາຢ້ຽມຢາມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ວຽກງານສຳຄັນອື່ນໆທີ່ຂັ້ນເທິງມອບໝາຍໃຫ້ ລ້ວນແຕ່ມີຜົນສຳເລັດ 100 ສ່ວນ 100. ຈາກຜົນງານ ແລະ ໄຊຊະນະທີ່ຍາດມາໄດ້ຄືດັ່ງກ່າວນັ້ນ, ພັກ, ລັດຖະບານໄດ້ມອບການຍ້ອງຍໍໃຫ້ກຳລັງສື່ສານຄື ທຸງໄຊຊະນະເລີດຊັ້ນສາມ ໜຶ່ງຜືນ, ຫຼຽນໄຊອິດສະຫຼະຊັ້ນສາມ ໜຶ່ງໜ່ວຍ, ຫຼຽນໄຊແຮງງານຊັ້ນສອງ ຫ້າໜ່ວຍ, ຫຼຽນກາປ້ອງກັນຄວາມສະຫງົບໜຶ່ງໜ່ວຍ, ໃບຍ້ອງຍໍປະເພດຕ່າງໆ 17 ໃບ, ທຸງທີ່ລະນຶກເຫຼົ່າຮົບສື່ສານຄົບຮອບ 35 ປີ ແລະ 40 ປີ, ຂອງຂວັນວັນສ້າງຕັ້ງກອງທັບປະຊາຊົນລາວສອງຜືນ. ນອກຈາກກົມກອງລວມໝູ່ແລ້ວ, ຍັງມີບຸກຄົນກໍໄດ້ຮັບການຍ້ອງຍໍໃນຫຼາຍລະດັບ. ໃນໂອກາດດັ່ງກ່າວ ຍັງໄດ້ປະກາດເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ. ໃນນີ້ເລື່ອນຊັ້ນຮ້ອຍໂທຂຶ້ນເປັນຊັ້ນຮ້ອຍເອກ ສີ່ສະຫາຍ, ຍິງໜຶ່ງສະຫາຍ, ຮ້ອຍຕີຂຶ້ນເປັນຊັ້ນຮ້ອຍໂທ ໜຶ່ງສະຫາຍ, ສິບໂທຂຶ້ນເປັນຊັ້ນສິບເອກ ສີ່ສະຫາຍ, ຍິງໜຶ່ງສະຫາຍ, ດັດແປງຊັ້ນສິບໂທຂຶ້ນເປັນຊັ້ນວ່າທີ່ຮ້ອຍຕີ ຫ້າສະຫາຍ, ຍິງໜຶ່ງສະຫາຍ, ໃຫ້ກຽດປະດັບຊັ້ນໂດຍ ພົນຈັດຕະວາ ແສງປະເສີດ ສຸທຳມະວົງ. ນອກຈາກນັ້ນຍັງໄດ້ມີພິທີມອບໃບຍ້ອງຍໍໃຫ້ນາຍ ແລະ ພົນຕຳຫຼວດກົມສື່ສານເຈັດສະຫາຍ.